ນີ້ ຮະ ຈັ່ງໃດ ນອນຢູ່ນີ້. ໂອ້ ໄປໃສມາດຽວນີ້? ມາຫາມຶງແລ້ວ ມາແຕ່ເຮືອນ ໂຄດຮ້ອນເລີຍດຽວນີ້. ໂອ້ ໂຄດຮ້ອນເລີຍຊ່ວງນີ້ ເປັນຈັ່ງໃດ? ໂອ້ຍ ຊ່ວງນີ້ແຮ່ງໂຄວິດ ແຮ່ງເງິນຊິຈ່າຍຄ່າເທີມບໍ່ມີ. ມຶງຄືກັນນະ? ຄືດຽວຫັ້ນແຫຼະ ໄປໃສກະ ເສດຖະກິດກໍບໍ່ຄ່ອຍດີ ເຮັດວຽກເຮັດຫຍັງກໍບໍ່ໄດ້ດຽວນີ້. ສົມພໍແລ້ວ ບໍ່ເຫັນອອກໄປໃສ ຢູ່ແຕ່ຫ້ອງ. ໂອ້ ໂຄວິດຫັ້ນແຫຼະ ຄືວ່າຫັ້ນແຫຼະ ຄ້ານໄປໃສ ຕິດເຊື້ອຕິດຫຍັງມາ ມັນຍາກ. ເປັນຈັ່ງໃດນີ້? ໂອ້ຍ ບໍ່ມີເງິນເລີຍ ນີ້ຫວາ ຢາກມີເງິນເລີຍ ມີເງິນໃຫ້ຢືມຫວາ? ໂອ້ ມີແຕ່ຄົນແຂ້ງຮອຍຍິ້ມນີ້ ຊິຢືມບໍ່? ໂອ້ຍ ຈັ່ງໃດລະບັດນີ້ ກູກໍບໍ່ມີເງິນເດ້ບັດນີ້. ມຶງກັບກູກໍບໍ່ມີ ຊັ້ນໄປຂໍຢືມນຳຄູບາບໍ່? ກູມີຄົນຮູ້ຈັກຢູ່. ເອົາອີ່ຫຼີ ຄູບາ ເອົາອີ່ຫຼີ ແທ້ນີ້ແຫຼະ. ຄູບານີ້ໄດ໋. ແທ້ນີ້ແຫຼະ. ໂອ້ ໄປບໍ່? ໄອເດຍດີຢູ່. ໄປຫວາ? ເອົາເລີຍບໍ່? ໄປກໍໄປ. ກິນເຂົ້າ ກິນເຂົ້າກ່ອນເຖາະ. ໄປຊັ້ນ ກິນເຂົ້າກ່ອນ ແລ້ວຈຶ່ງລົງໄປຫາເພິ່ນ. ໄປ ໄປ. ເອີຍ ດຽວໆ ອັນໃດ? ໄປປ່າ ໄປປ່າ. ໂອ້ ເກືອບລືມເວີຍ. ມຶງບໍ່ຢ້ານຕາຍບໍ່ຮະ? ຕາຍໄດ້ຈັ່ງຊີ້ ມາ ມາ. ກໍຢ້ານກັນ ພູມໃຈລະມືນຳ. ໂອ້ ກູເກືອບລືມ. ນະມັດສະການຄູບາ. ຈະເລີນພອນ ມາຫຍັງສູ? ໂອ້ຍ ຊ່ວງນີ້ກະ ຊ່ວງນີ້ຢາກມາຫາ ຢາກມາຂໍຢືມເງິນນີ້ ຊິມີໃຫ້ຢືມບໍ່? ຊ່ວງນີ້ກໍບໍ່ໄດ້ໄປທາງໃດດອກສູເອີຍ. ມັນເປັນໂຄວິດ ໂລກລະບາດ ປອດອັກເສບ ບໍ່ໄດ້ໄປທາງໃດ ບິນບາດກໍບໍ່ໄດ້ໄປ ງານກໍບໍ່ໄດ້ໄປ ແມ່ອອກຕົນຍາດໂຍມກໍບໍ່ໄດ້ເຂົ້າມາ. ເຮັດຈັ່ງໃດຄູບາ ຊິໄດ້ມີເງິນໄປຫານວດບາດນີ້? ເງິນກໍບໍ່ມີປານນີ້ແຫຼະ. ບໍ່ມີໃຫ້ເລີຍຫວາ? ຊ່ວງນີ້ແມ່ກໍບໍ່ສົ່ງຫຍັງມາໃຫ້ນະ. ຜູ້ໃດກໍຂາດເຂີນເບິດຊ່ວງນີ້ນະ. ເຂົາມີເງິນເລີຍ ເຮັດຕູ້ຄັນບໍ່ໄດ້ບໍ່ຄູບາ? ຄືຊິຫຼາຍຢູ່ເດ້ນຳຕູ້ນີ້ ຢູ່ນີ້. ມັນບໍ່ໄດ້ດອກ ຂອງແມ່ອອກເພິ່ນສັດທາ ເປັນຄ່ານ້ຳຄ່າໄຟ. ຈັ່ງໃດເຮົາບັດນີ້? ສູກໍຫາວຽກເຮັດງານຕິ. ໂອ້ຍ ຈັ່ງໃດລະ ຊອກບໍ່ຄ່ອຍມີວຽກເຮັດ ຊອກຍາກນະ ດຽວນີ້ກໍໄດ້ວຽກມາ. ຈັ່ງໃດເຮົາບັດນີ້? ໂອ້ ບໍ່ຊ່າງຊິວ່າແລ້ວບາດນີ້. ຈັ່ງໃດເຮົາ? ຫາຖາມເພິ່ນກໍໄດ້. ນະມັດສະການຄູບາ. ໂອ້ຍເນາະ ຈັ່ງໃດຕໍ່ເຮົາບັດນີ້ຮະ? ໂອ້ຍ ຊ່າງຊິວ່າ ເຮັດຈັ່ງໃດບັດນີ້? ມາຢືມເງິນກໍບໍ່ໄດ້ແນວນີ້. ບາດກວດໃສ່ຢູ່ນະ ຄືບໍ່ໄດ້ຫວາ? ຈັບອຸ້ມບໍ່? ຕູ້ບໍລິຈາກນະ. ໂອ້ຍ ເອົາ ບາດ ໄປ ໄປອື່ນ. ເອົາ ໄດ້ ຜູ້ໃດນະ? ເໝືອນນຸກຫວາ? ແມ່ນນະ? ເອົ້າ ໄປໃສນີ້ ໄປໃສນີ້? ໂອ້ຍ ຊິມາເທນ ເຈົ້າເດ? ເຮົາໄປຢືມເງິນຄູບາມາ. ເອົ້າ ຄືໄປຢືມເງິນຄູບາລະບາດນີ້? ເອົ້າ ບໍ່ຮູ້ຊິໄປຢືມຢູ່ໃສເນາະ ຢືມເພິ່ນກະບໍ່ມີເງິນໃຫ້. ຊິເອົາໄປລົງທຶນຊິຫວາ ໄປເຮັດທຸລະກິດຫວາ ຫຼືຈັ່ງໃດ? ຢືມເງິນເພິ່ນໄປລົງທຶນຫຍັງນີ້ແຫຼະ ບໍ່ມີເງິນ. ເອົ້າ ແລ້ວພວກເຈົ້າຄືບໍ່ໄປສະຫະກອນສິນເຊື່ອ ແລະເງິນຝາກປະຢັດຊັ້ນນະ? ສະຫະກອນສິນເຊື່ອ ແລະເງິນຝາກປະຢັດແມ່ນຫຍັງ? ລອງແນະນຳເບິ່ງດູ ບາງທີສົນໃຈ. ສະຫະກອນສິນເຊື່ອ ແລະເງິນຝາກປະຢັດ ກໍຄ້າຍຄືກັບສະຫະກອນອື່ນ, ແມ່ນການຈັດຕັ້ງທຸລະກິດແບບລວມໝູ່ຂອງຜູ້ປະກອບການທຸລະກິດຂະໜາດນ້ອຍ ເຊັ່ນ ຜູ້ທີ່ຕ້ອງການຫາເງິນທຶນໃນການເຮັດທຸລະກິດ, ຊາວກະສິກອນ, ຊາວຊ່າງຫັດຖະກຳ, ຊາວຄ້າຂາຍ ແລະ ຜູ້ປະກອບອາຊີບອື່ນ. ໂອ້ ແມ່ນຫວາ? ມັນດີຈັ່ງຊັ້ນພຸ້ນຫວາ? ເອົາ ສະຖານທີ່ມັນຢູ່ໃສ? ຂ້ອຍໄດ້ຍິນມາວ່າມັນຢູ່ບ້ານຄຳຮຸ່ງນະ, ກະດຽວວ່າຢູ່ໃກ້ບ້ານພວກເຈົ້າຕົວະ. ອໍ ແມ່ນຫວາ? ອໍ ໂອເຄ ໂອເຄ ຊັ້ນຂອບໃຈເດີ. ຂອບໃຈຫຼາຍໆ ຊິລອງໄປລອງເບິ່ງ. ໂອເຄ ໂອເຄ. ເອົ້າ ມາຫຍັງນີ້? ກໍມາກູ້ຢືມເງິນເພື່ອໄປຂະຫຍາຍກິດຈະການນີ້. ເຈົ້າມາຫຍັງຊັ້ນ? ອໍ ພວກຂ້ອຍກໍວ່າຊິມາຢືມເງິນນີ້ແຫຼະ ເຫັນລູກລາວແນະນຳມາວ່າມັນດີຢູ່. ນີ້ແຫຼະລະ ຢືມເງິນສະດວກສະບາຍຈັ່ງໃດ? ມັນກໍມີຜົນດີ ແບບມີອັດຕາດອກເບ້ຍທີ່ເໝາະສົມ, ກູ້ຢືມງ່າຍ, ອະນຸມັດໄວ ແລ້ວກະຢືມໄດ້ຕາມທີ່ຈຸດປະສົງຕາມເຮົາຕ້ອງການອີກ. ອໍ ມັນດີປານນັ້ນນະ? ລອງໄປເບິ່ງແໝ. ອໍ ໂອເຄ ໂອເຄ ຊັ້ນໄປກັນເດີ. ໂອ້ຍ ບັກບ້າເອີຍ. ສະບາຍດີລູກຄ້າ ມີຫຍັງຊ່ວຍບໍ່? ຢາກມາຂໍກູ້ຢືມເງິນນີ້ ຕ້ອງເຮັດຈັ່ງໃດ? ກໍຄືກ່ອນອື່ນຕ້ອງສະໝັກເປັນສະມາຊິກຂອງສະຫະກອນສິນເຊື່ອ ແລະ ເງິນຝາກປະຢັດກ່ອນ. ຖ້າຫາກເປັນສະມາຊິກສະຫະກອນສິນເຊື່ອ ແລະ ເງິນຝາກປະຢັດແລ້ວ ທາງເພິ່ນມີການຄຸ້ມຄອງຢ່າງໃດແດ່? ກໍຄືກ່ອນອື່ນສະມາຊິກຈະຕ້ອງໄດ້ມີການຈັດຕັ້ງເລື່ອງຄະນະຄຸ້ມຄອງຂຶ້ນມາເອງ, ເຊິ່ງສະມາຊິກທີ່ຖືກເລືອກນັ້ນຈະຕ້ອງມີຄວາມຊື່ສັດ, ໂປ່ງໃສ ແລະ ເຕັມໃຈໃນການຊ່ວຍເຫຼືອເຊິ່ງກັນແລະກັນ. ນອກນັ້ນຍັງມີການຕິດຕາມກວດກາຢ່າງເປັນປົກກະຕິ ແລະ ຍັງມີການສ້າງຕັ້ງກົດລະບຽບໃຫ້ແທດເໝາະກັບຄວາມເປັນຈິງ. ສົນໃຈສະໝັກເລີຍບໍ່ເຈົ້າ? ໂດຍ ຈັດເລີຍ ສະໝັກເລີຍ. ຂຽນແບບຟອມຢູ່ນີ້ເລີຍເດີເຈົ້າ.